ສະບາຍດີເນາະ, ມື້ນີ້ກໍຊິເວົ້າເຖິງວ່າຄວາມຝັນຂອງເຈົ້າມີແລ້ວບໍ່ ຫຼືວ່າເຈົ້າຝັນຢາກຝັນຫຍັງ ຫຼືວ່າເຈົ້າຢາກເປັນຫຍັງ ເວົ້າພາສາອີກຢ່າງໜຶ່ງ ເຈົ້າຢາກເປັນສິ່ງໃດ ຫຼືວ່າຄວາມຝັນຂອງເຈົ້າຈະຍິ່ງໃຫຍ່ແນວໃດກໍຕາມ ຂໍໃຫ້ເຈົ້າເຊື່ອໝັ້ນ ແລະ ສ້າງມັນໃຫ້ສຳເລັດ. ເຊື່ອໝັ້ນແນວໃດ? ແບບວ່າເຮົາ ຄວາມຝັນເຮົາຢາກເປັນຫຍັງກະຢ່າ ຫຼືວ່າເມື່ອເຮົາມີຄວາມຝັນແລ້ວ ເຮົາຈະເຂົ້າຢູ່ໃນສັງຄົມເນາະ, ສັງຄົມແປວ່າເພື່ອນຝູງ ຫຼືວ່າຄົນສ່ວນຫຼາຍ. ເມື່ອເຂົ້າມາໃນຊຸມຊົນ ເຂົາກໍຈະເວົ້າວ່າ ຄວາມຝັນຂອງເຈົ້າເຮັດບໍ່ໄດ້. ເພາະຫຍັງ? ທີ່ແທ້ຈິງເຂົາກໍບໍ່ໄດ້ເວົ້າໃສ່ເຮົາເນາະ, ເຂົາເວົ້າໃສ່ເຂົາເອງ. ເປັນຫຍັງຈຶ່ງເວົ້າແນວນັ້ນ? ເພາະເຂົາເວົ້າໃສ່ເຂົາວ່າ ເມື່ອເຂົາເຮັດບໍ່ໄດ້ ກໍເຂົາຍ່ອມເວົ້າວ່າ ເຮົາເຮັດບໍ່ໄດ້ເນາະ. ເມື່ອເຂົາເຮັດບໍ່ໄດ້ຢູ່ແລ້ວ ເຂົາໄປເວົ້າໃສ່ເຮົາ ນັ້ນແມ່ນຜິດ. ເພາະຫຍັງ? ເພາະວ່າ ທັງທີ່ແທ້ຈິງເຮົາ ຄວາມຝັນຂອງເຮົາເປັນໄດ້ ແຕ່ວ່າເຮົາໄປຟັງຄຳເຂົາວ່າ ເຮັດໃຫ້ເຮົາວ່າເຮັດບໍ່ໄດ້ ເພາະເຂົາເວົ້າໃສ່ເຂົາ, ເຂົາກໍບໍ່ໄດ້ຜິດຫຍັງ ເພາະເຂົາເວົ້າໃສ່ເຂົາເອງ, ເຂົາເຮັດບໍ່ໄດ້ ເພາະເຂົາບໍ່ຮູ້ໃນໂຕເຮົາວ່າເຮົາມີຫຍັງ, ເຮົາສຶກສາຫຍັງມາ.